ໂຕ ຊິງຊິບໍ່ຫັກບໍ່? ເຮັດ ໃສ່ເບິ່ງຢູ່ ເຫັນບໍ່ ເທົ່າໃດ? ພໍດີ 2 ໂລ ອັນນະ 2 ໂລ ປາຍ. 2 ໂລປາຍເນາະ. ນ້ອງອາລິຕ້າເນາະ. ແມ່ນ. ນ້ອງອາລິຕ້າ 12 ປີ ພີ່ນ້ອງເອີຍເນາະ. ແມ່ນ 12 ປີເນາະ. ຝົນຕົກກໍພຽງບໍ່ລະ. ຄັນຊິເວົ້າກໍແບບກະຕູບນະເນາະ. ໂດຍ ກະຕູບ ກະຕູບນອນ. ອັນນີ້ພວກເຂົາແລ້ວນີ້ ພວກເຂົາໄປກຸງເທບຫັ້ນແຫຼະນີ້. ປະໃຫ້ເດ້ເນາະ. ຢູ່ນີ້ເຈົ້ານອນນະເນາະ. ແມ່ນ. ເຂົາອັນ ພວກຫຼານເຂົາຢຸດໃຫ້ເຂົານອນ. ຄືວ່າໝ່ອງທີ່ແບບເຂົາເຈົ້າເຄີຍເປີດຢູ່ນີ້ເນາະ. ເນາະ ໝາກເຂັງ ແມ່ນບໍ່ລະ? ໂດຍ ແມ່ນລະ. ໝາກເຂັງເດ້ພີ່ນ້ອງເອີຍ. ບໍ່ໄດ້ພໍ້ນານເດ້ນີ້ ໝາກເຂັງ. ເບິ່ງກ່ອນ ລອງເບິ່ງກ່ອນ. ລອງໂລດ. ຊິມໄດ້ຢູ່ບໍ່? ໄດ້. ໂດຍໆ ເອົາເບິ່ງພີ່ນ້ອງເອີຍ. ມັນຍັງຫາບໍ່ໄດ້ແກ່ປານໃດເນາະ. ນີ້ແຫຼະນີ້ ແຕ່ນີ້ນ້ອຍນີ້ຊີ້ແຫຼະພີ່ນ້ອງ ແຕ່ເປັນອັນນ່າ ໄວລຸ້ນ ຄັນຊິເວົ້າກະ ໝາກເຂັງນີ້ແຊບໃດ໋ເນາະ. ເອົາ ຖືວ່າມີໝາກເຂັງກັບອັນອີ່ຫຍັງເກາະ ອັນນີ້ ໝາກຂຽບ. ໝາກຂຽບ. ໂດຍ. ໂທດເດີ ເປັນແມ່ຄ້າບໍ່? ແມ່ນ. ອ່ະ ບໍ່ຊຽງ ຂໍອະນຸຍາດອັນນີ້ໄມ້ນັ້ນລະ ອັນນີ້ແຊະເສື້ອກ່ອນ ອັນນີ້ໃສ່ລົດ. ນັ່ງໄປ. ເປັນອັນແມ່ກັບລູກນີ້ເນາະ. ໂດຍ. ຢູ່ນຳກັນ ແມ່ກັບລູກ. ເອົາຊະພີ່ນ້ອງເນາະ ຖືວ່າມື້ນີ້ເຮົາຕັດພາບມາ ມື້ນີ້ຢູ່ແມ່ຄ້າລິມທາງເນາະ. ມື້ວານນີ້ຍັງຢູ່ເຊໂປນຢູ່ ມື້ນີ້ຕັດພາບມາຢູ່ທີ່ບ້ານ ບ້ານຫຍັງແມ່? ບ້ານນາເຕີຍນ້ອຍ. ບ້ານນາເຕີຍນ້ອຍ. ແມ່ນ. ຢູ່ບ້ານນາເຕີຍນ້ອຍ ກໍຖືວ່າຢູ່ໃນໂຊນນີ້ເຂົາເຈົ້າກໍເລີ່ມຂາຍໝາກນ້ອຍໜ້າເນາະ. ແມ່ນ. ຖືວ່າໝາກຂຽບຫຼາຍແລ້ວພີ່ນ້ອງເນາະ. ເອົາ ເຂົ້າມາຢືນຢູ່ພີ້ກໍໄດ້ມັ້ງ ຢ່າມາຮອດແຫຼະ. ໄດ້ບໍ່? ຮະ? ເອົາມາພີ້ກ່ອນກໍໄດ້ ໄປ ເຂົ້າໄປນ້ອງໆເພິ່ນກໍໄດ້ ຕັ້ງກ້ອງກໍໄດ້ ໄດ້ຢູ່ດອກ. ໂອເຄ ເອົາ ເບິ່ງກ່ອນ ເບິ່ງກ່ອນເນາະ. ເອົາ ຂາຍແຕ່ເຊົ້າພຸ້ນບໍ່ລະ? ແມ່ນ. ຂາຍແຕ່ 6 ໂມງ. 6 ໂມງແລງ. ຂາຍໂລນີ້ແຫຼະ. ອໍ ຂາຍ 6 ໂມງແລງ. ໂດຍ. ໂລໜຶ່ງ 40 ພັນ ເຂົາກໍຕໍ່ຢູ່ 35. ໂອ້ ໂອ້ ຍັງເຮັດ ຜູ້ໃດຈະຫາເງິນໄປນຳ. ໂອ້ ກີ້ນີ້ເຮົາກັບລົງໄປພຸ້ນເນາະ ເຫັນທາງນ້ອງເພິ່ນນັ່ງ ແຕ່ວ່າທາງແມ່ບໍ່ໄດ້ມານັ່ງນຳ ກີ້ນີ້ເຫັນທາງນ້ອງເພິ່ນຜູ້ດຽວ. ຂາຫຼານນ້ອຍ. ເອົາ ຖືວ່າເປັນອີກອັນນີ້ໜຶ່ງເນາະພີ່ນ້ອງເນາະ. ເບິ່ງກ່ອນ ບໍ່ຊຽງຂໍຕັ້ງກ້ອງກ່ອນ. ໄດ້ຢູ່ດອກ. ໂອເຄ ໂອເຄ ເອົາພີ່ນ້ອງ ເອົາ ເກັ່ງ ຄຳໄດ້ເຈັດໄດ້ກໍບໍ່ຢາກຢ່າເດ້ນີ້. ຖ້າໄດ້ເຈັດໄດ້ກໍບໍ່ຢາກປະເດ້ນີ້ກໍໄດ້. ແຊບເດ້ເນາະ. ກິນໝົດບໍ່ໄດ້ນີ້ລະ ກິນຈົນໝົດເທື່ອ. ເຂົານັ່ງຫຼິ້ນເນາະ ນັ່ງເກັບ. ແມ່ນ ນັ່ງຫຼິ້ນກັນ ເວົ້າກັນໄປກໍເບິດແຫຼະ. ເບິດແຫຼະເນາະ. ໂອເຄ ເອົາ ດຽວຂໍນັ່ງພູດຄຸຍກັບທາງນ້ອງເພິ່ນກ່ອນຈັກໜ້ອຍພີ່ນ້ອງເອີຍ. ໃສເຮືອນຢູ່ໃສຊັ້ນນະ? ແມ່ເຮືອນໜ້ອຍນີ້. ອໍ ຕົງຂ້າມນີ້ບໍ່? ໂດຍ. ນີ້ເຮືອນມຸງອັນຫຍ້ານີ້. ເຮືອນມຸງຫຍ້ານີ້? ໂດຍ ເຮືອນຕູບໜ້ອຍນີ້. ເຮືອນເຈົ້າບໍ່ລະນີ້ນະ? ແມ່ນ. ເອົາ ບໍ່ໄດ້ແມ່ນຫຼັງໃນພຸ້ນບໍ່? ບໍ່ ຫຼັງໃນແມ່ນອັນພວກຂຶ້ນໝົດ ລະຢູ່ບໍ່ໄດ້ ລະອອກມາຢູ່ພີ້ຢູ່ເນາະ. ນອນຢູ່ກະຕູບນີ້ບັດນີ້ເນາະ. ໂດຍໆ ເອົາ ອັນຊື່ແນວໃດເກາະລູກເຈົ້າ? ນິຕາ. ນິຕາ. ນາລິຕາ. ນານິຕາເນາະ ນ້ອງນານິຕາ. ຍັງເຂົ້າໂຮງຮຽນຢູ່ບໍ່? ແມ່ນ ເຂົ້າຢູ່ ວ່າປີນີ້ວ່າບໍ່ມີເງິນລະຊິອອກ. ເອົ້າ ເປັນຈັ່ງໃດນະ ຄືວ່າຊິອອກ? ບໍ່ມີທຶນໃຫ້ໄປຫັ້ນແຫຼະ ຄ່າລົດ 150,000. ມັນບໍ່ມີລາຍໄດ້. ຢູ່ ມໍໃດແລ້ວ? ມໍ 3. ຮຽນຢູ່ ມໍ 3. ແມ່ນ. ຮຽນຢູ່ໃນມັນຫຼັກ 3 ເຮົານີ້ບໍ່? ໂດຍ. ຄ່າລົດກໍ 250,000 ປັດຊື້ກິນ ບໍ່ມີລາຍໄດ້ເດ້ ບໍ່ຈັກຊິຫາເງິນແນວໃດ. ກິນກ່ອນ. ເນາະ ກິນແລ້ວກໍຕ້ອງຊື້ຊ່ອຍນ້ອງເພິ່ນ. ໂດຍ. ກິນກ່ອນຈ່າຍ. ຖາມແມ່ ແມ່ຊິຮຽນເດ້ ກໍເອີ ບໍ່ມີເງິນໃຫ້. ຈັກໜ້ອຍກໍເປີດຮຽນໄດ້ນີ້ເນາະ. ແມ່ນ. ເດືອນ 9 ນີ້ລະວ່າເນາະ. ໂດຍ. ເດືອນ 9 ໃກ້ໆ ແລ້ວເນາະ. ຢູ່ນຳກັນຈັກຄົນເກາະ? ຢູ່ສາມສີ່ຄົນ. ສາມສີ່ຄົນ. ໂດຍ. ພໍ່ກັບລູກຊາຍຜູ້ໜຶ່ງ. ອໍ ຫາກັບລູກນ້ອຍ. ອັນນີ້ ອານິຕ້ານີ້ລູກສາວຫຼ້າບໍ່? ໂດຍ. ໂອ້ ຈັກປີແລ້ວນີ້ກໍ? 12. 12 ປີ. ແມ່ນ. ກ່ອນເດືອນ 12 ກໍ 13. ອ້າຍຫັ້ນ 16 ປີ ພໍເດືອນ 10 ກໍ 17 ໄປໄທ ລົງວ່າເອົາເງິນນຳເຂົາແລ້ວໃຫ້ເຮັດບັດໄປ ໄປໄທເຂົາບັດບໍ່ເອົາ. ໂອ້ ນ້ອຍໂພດ. ກັບມາອີກ ເຂົາສົ່ງຄືນອີກ. ອາຍຸ 14 16 ບໍ່? 16 16 ປີ. ເອີ ວັນນີ້ກໍຈັກຊິໄດ້ຮຽນຫຼືບໍ່ໄດ້ຮຽນບັດນີ້ເນາະ. ແມ່ນ. ເງິນບໍ່ມີ. ເອີ ເງິນຄ່າລົດ ນີ້ພີ່ນ້ອງເອີຍ ນີ້ບໍ່ ເຮືອນຫຼັງນັ້ນບໍ່? ໂດຍ ໂດຍ. ຄືວ່າມີເປອັນກວຍຫຍັງອັນນັ້ນນະ? ເອີ ອັນເຂົາມາຝາກຫຼານ. ເດັກນ້ອຍບໍ່? ໂດຍ ເດັກນ້ອຍ ເອົາຫຼານໃຫ້ຫຼານ. ຄືເຮືອນຫຼັງເກົ່າຢູ່ໃນ ອັນຫຼັງຄາ ອັນນັ້ນເປັນອັນນັ້ນ ແຕ່ກີ້ຫັ້ນມີຄົນມາຢູ່ ແລ້ວກໍເຮັດອັນນັ້ນ ຫ້ອງແຖວ ຫ້ອງແຖວ ອັນອາຄານເຮຍດອກກໍ ຂໍໃຫ້ລູກນອນ ຊ່ວງຝົນຕົກແຮງຫັ້ນ ອັນນີ້ບໍ່? ໂດຍ. ວ່າອັນ ເຈົ້ານອນຢູ່ກະຕູບນີ້ບໍ່ລະ? ບໍ່ ນອນຕູບຕົວນັ້ນຫັ້ນ. ມີ ມັນມີຈັກຕູບ? ຍ່າງໄປເບິ່ງບໍ່? ຕູບສັງກະສີຫັ້ນເດ້. ເອີ. ອັນນີ້ບໍ່? ຕູບນີ້ບໍ່? ໂດຍ. ໂພດສັງກະສີ ນີ້ພີ່ນ້ອງ ຕົວແດງໆ ຫັ້ນ. ເອີ ຕົວແດງພຸ້ນ. ດຽວຈັກໜ້ອຍພາບໍ່ຊຽງໄປຍ່າງເບິ່ງແດ່ເດີ ຫຼານເດີ ຈັກໜ້ອຍ. ເຄີຍເຫັນໃນຄລິບຢູ່ບໍ່? ເຫັນເນາະ. ເຄີຍເຫັນຢູ່. ເຄີຍເຫັນຢູ່ເນາະ. ເພາະວ່າສ່ວນຫຼາຍນີ້ເຮົາຢູ່ແຕ່ເຊໂປນດຽວນີ້ນະ. ມື້ວານນີ້ເດ້ ເພິ່ນຍັງຈົ່ມແມ່ ບໍ່ມີໃຜມາສຳພາດເຮົາເນາະ ຈະໄປແຕ່ທາງເໜືອເນາະ ເພິ່ນວ່າ. ເອີ ເອົ້າ ສະແດງວ່າ FC ເດ້ນີ້ເນາະ ຕິດຕາມເນາະ. ລົງມາວານນີ້ ວັນນີ້ກໍເລີຍພາລູກອອກມາ. ເອີ ໂອເຄຊະເນາະ ພີ່ນ້ອງເອີຍ. ເອົ້າ ກະມາທຳຄວາມຮູ້ຈັກນຳກັນ ນ້ອງອານິຕ້າ ພີ່ນ້ອງເນາະ. ຜ່ານມາຢູ່ຕິດກັບບ້ານນາເຕີຍນ້ອຍເນາະ. ແມ່ນ. ເລີຍລົງມາຫຼັກ 35 ໜ້ອຍໜຶ່ງນີ້ແຫຼະ. ຊັ່ງນ້ຳໜັກລົດ ຖ້າໄປເນາະ ນີ້ຕາຊັ່ງນ້ຳໜັກລົດ. ໝ່ອງຕາຊັ່ງນີ້ເນາະ ໂດຍ ຢູ່ຊ້າຍມືນີ້ແຫຼະ. ເອີ ອັນຊ່ອຍທາງນ້ອງເພິ່ນຈັກ ອັນນີ້ບໍ່ ຫວານຢູ່ບໍ່ລະ? ໂດຍ ຫວານ. ອັນນີ້ປູກເອງບໍ່? ເອົານຳເຂົາ ຮັບເຂົາມາ. ເອົາ ຊື້ຮັບຕໍ່ມາ. ແມ່ນ. ໂອ້ ເຂົາເຮັດອັນ 35 ໃຫ້. ແມ່ບໍ່ ຄືລູກໄປຮັບ? ແມ່ໄປຮັບ. ອໍ ຮັບແລ້ວກໍມານັ່ງຂາຍຊ່ອຍກັນຢູ່ນີ້ເນາະ. ສະຫຍັບເອົາໄວ້ພີ້ ເຈົ້າບໍ່ແມ່ນແມ່ຄ້ານະ. ເອີ ຊິເປັນແມ່ຄ້າຢູ່ເດ້. ວ່າລະ ມາ ອັນ ມັນລອງຊິງເບິ່ງຢູ່ ໂລເທົ່າໃດ ໄດ້ເຫັນຢູ່ບໍ່? ຕ້ອງໄປພຸ້ນນັ້ນແຫຼະເນາະ. ໄດ້ຢູ່. ບໍ່ເຫັນຕາຊິງນີ້ນະນີ້. ອ່ະ ລອງເບິ່ງກ່ອນ. ໂອ້ ຊິງລາວກໍນ້ອຍຄັກອີ່ຫຼີເນາະ. ມີເງິນເທົ່າໃດ? ມີເງິນນຳອີກເນາະ. ໄດ້ລະ ອັນນີ້ຫາເງິນເຂົ້າໂຮງຮຽນໄດ້ນີ້ເນາະ. ໂດຍ. ພີ່ນ້ອງເອີຍ ເຂົ້າໂຮງຮຽນ. ເອົາໂຕນີ້ໃສ່ເປັນຫຍັງເນາະ ມັນຊ່ວງຊິລົ້ນແທ້. ເອົາໃສ່ຕະກ້າໂຕນີ້ ໃສ່ກະໂທໂຕນີ້ ມັນຈັ່ງຊິງ່າຍແທ້. ໂອ້ ເນາະ ເອົາ ອັນນີ້ເອົາໄປຊິມກ່ອນກໍໄດ້. ຫຼືວ່າ ບໍ່ເປັນຫຍັງ ເຈົ້າຕິດໃສ່ກ່ອນກໍໄດ້. ໃສ່ໂລດ. ຊິມໜ້ອຍເນາະ. ມາລອງເບິ່ງຫັ້ນແຫຼະ. ປາດໂທ້ ຊິງຊິບໍ່ຫັກບໍ່? ເຮັດ ໃສ່ເບິ່ງຢູ່ ເຫັນບໍ່ ເທົ່າໃດ? ພໍດີ 2 ໂລ ອັນນ່າ 2 ໂລປາຍ. 2 ໂລປາຍເນາະ. ເປັນເງິນໄດ້ຊັ້ນ ບັດນີ້ເທົ່າໃດເຮົາ? 100,000. 100,000 ພໍດີບໍ່? ໂດຍ. ເອີ. າ 80 ກໍໄດ້. ໂອ້ ມັນເລີຍແລ້ວເນາະ. ມັນເລີຍແລ້ວເດ້ເນາະ ກໍບໍ່ໄດ້ແລ້ວ ວ່າຂາຍຕາມຊື້ຕາມຂີດນັ້ນແຫຼະເນາະ. ແຕ່ໝາກເຂັງຂວດເທົ່າໃດ? ອັນນີ້ໃຫ້ອັນນັ້ນກິນ. ເອົາໃຫ້ກິນຊື່ໆ. ໂດຍ. ຫ້ວຍ ຄືໃຈດີແທ້. ໃຫ້ຂຶ້ນເອົາເອງອັນນີ້. ເຈົ້າບໍ່ໄປຂຶ້ນ? ແມ່ນຫຍັງ? ໃຜເປັນຄົນໄປຂຶ້ນເອົາ? ອ້າຍ. ອໍ ອ້າຍເຈົ້າ. ແມ່ນ. ນີ້ພີ່ນ້ອງ ແຊບເດ້ນີ້ ໝາກເຂັງນີ້ ໂອ້ ຫາກິນຍາກເດ້ນີ້ ມັນຢູ່ຊັ້ນສູງຄັບ. ເນາະ ເຈົ້າກໍເຮັດໄຮ່ນາຕາກ້າເຮືອນຢູ່ບໍ່ລະ? ເຮັດເຂົ້າເຮັດນ້ຳຢູ່ບໍ່? ໂດຍ ເຮັດ. ງາມຢູ່ບໍ່ເຂົ້າ? ເຮົາບໍ່ຄ່ອຍງາມ. ບໍ່ຄ່ອຍງາມ ປານໃດປີນີ້. ແລ້ວດຽວຈັກໜ້ອຍຈັ່ງຍ່າງໄປເບິ່ງໝ່ອງເຮືອນໝ່ອງຊອກໝ່ອງເຊົາລາວພີ່ນ້ອງ ເພາະວ່າຢູ່ຕົງຂ້າມນີ້ຫັ້ນນະ ແລ້ວວ່ານອນຢູ່ກະຕູບນີ້ເນາະ. ຮະ? ດຽວລົດນີ້ນະ ໃຜຢູ່ທາງ ກໍຈັ່ງວ່າຫັ້ນແຫຼະ ກໍວ່າແລ້ວແຕ່ຊິ ໄປຊະເນາະ ເອົາໃສ່ນີ້ ນ້ອງອາລິຕ້າເນາະ. ແມ່ນ. ນ້ອງອາລິຕ້າ 12 ປີ ພີ່ນ້ອງເອີຍເນາະ. ນ້ອງອາລິຕ້າ 12 ປີເນາະ. 12 ປີ ແມ່ນຍ່າງເຂົ້າ 13 ບໍ່ຈັກບໍ່? ເຈົ້າເກີດເດືອນໃດ? ເດືອນ 11. ເດືອນ 11. ໜ້າເດືອນ 11 ໜ້າຊິ 13 ເຕັມແລ້ວເນາະ. 11 ຊິມານີ້ແມ່ນ 13 ນະນີ້ເນາະ ແມ່ນບໍ່? ແມ່ນ. ວ່ານ້ອງຍ່າງໄປແລ້ວ. ຍ່າງເລີຍ 12 ໄປແລ້ວເນາະ ຊິເຂົ້າ 13 ເຕັມນະ ບໍ່ໄດ້ 13 ເຂົ້າແລ້ວ ແຕ່ວ່າທັນໄດ້ເຕັມຍັງ. ເອົາ ຍັດໃສ່ເລີຍໂລດ ເປັນຫຍັງລະ ມາໃສ່ຖົງດຽວຫັ້ນລະ. ຂາຍຊຸມື້ບໍ່ນີ້ນະ? ແມ່ນ. ອໍ ເອົາ ຫາເງິນຊ່ອຍອີ່ແມ່. ຫາເງິນຊ່ອຍແມ່. ໂດຍ. ໂອ້ ເອົ້າ ເປັນຈັ່ງໃດຄືວ່າຢາກຫາເງິນຊ່ອຍແມ່? ເນາະ. ເຫັນແມ່ນລ້ຽງຫຼານແລ້ວຫາເງິນຊ່ອຍລາວລ້ຽງ. ເກັ່ງແທ້ ບາງຄົນນີ້ບໍ່ໄດ້ຊ່ອຍເດ້ ມີແຕ່ຫຼິ້ນຢ່າງດຽວເດ້. ຫາເງິນຊ່ອຍ ອັນເຈົ້ານັ່ງຂາຍ ທີ່ເຈົ້າບໍ່ອາຍບໍ່? ບໍ່. ຢ້ານວ່າ ຢ້ານອາຍ ເວລາຄືທາງລາວບ່າວມາແບບຊີ້ ຄືຜູ້ຄົນທົ່ວໄປຂາຍ ບໍ່ອາຍເນາະ. ໂດຍ. ດີໆເນາະ ເນາະ. ຫາເງິນຊ່ອຍແມ່ ໂອ້ຍ ດີຫຼາຍ. ເນາະ ເອົາ ຊະດຽວ ໂດຍ. ດຽວຊິໃຫ້ທາງແມ່ນ້ອງເປວຈ່າຍກໍໄດ້ນະພີ່ນ້ອງ. ດຽວບໍ່ແຊງໃຫ້ທາງນ້ອງຫຼ້າເພິ່ນພາໄປເລາະເບິ່ງເຂົາກ່ອນຈັກໜ້ອຍເນາະ. ແຕ່ກີ້ຫຼານເຂົາໄປຢູ່ຫັ້ນ. ໂດຍ. ເຂົາມາເຮັດ ດຽວນີ້ເຂົາຫາເງິນບໍ່ໄດ້ແລ້ວ ເຂົາໄປກຸງເທບ. ຫຼານເຂົາມາແຕ່ເໜືອເດ້. ເຂົາມາຢູ່ແລ້ວເຂົາເຮັດຮ້ານຜູ້ສາວ ເຂົາມາເຊົ່າເຮັດຮ້ານຜູ້ສາວ. ພໍດີລະເຂົາບໍ່ໄປບໍ່ມາເລີຍ ເຂົາປະລູກ ຖ້າເຮົາລ້ຽງລູກແລ້ວເຂົາໄປກຸງເທບ. ໂອ້. ມັນບໍ່ໄຫວ ເຂົາວ່າເຮັດຮ້ານຜູ້ສາວຫັ້ນລະ. ປະ ແຕ່ກີ້ຫັ້ນເຂົາມາຢູ່ມາເຝົ້າຫັ້ນລະ. ອັນເຈົ້າກໍເປັນຄົນຢູ່ບ້ານນີ້ເລີຍບໍ່ ໂດຍຕົງເລີຍບໍ່ ຄືວ່າມາແຕ່ທາງອື່ນ? ຫາ ເພາະຈັ່ງວ່າສຳນຽງເນາະ ເປັນຄົນແຂວງຫົວພັນ. ແຂວງຫົວພັນໄປເອົາຜົວອັນຢູ່ພີ້. ມາສ້າງຄອບຄົວຢູ່ພີ້ເນາະ. ກະຢູ່ເຮືອນຢູ່ເທິງແລ້ວ ແຕ່ກີ້ເຮືອນນ້ອຍໆ ພະອັນພວກຂຶ້ນໝົດ. ບັດນີ້ຫຼານຫັ້ນເຂົາມາຢູ່ມາເຮັດຮ້ານຜູ້ສາວ ເຮັດຫ້ອງແຖວ ແລ້ວເຂົາກໍປະໃຫ້ເລີຍເດ້ຫ້ອງແຖວຫັ້ນ. ທຳເຮຍດອກຫ້ອງແຖວ. ໂດຍ. ໂດຍ ແລ້ວກໍອັນ ແລ້ວເພິ່ນລະອັນໄປໄທ ດຽວນີ້ຜົວເມຍເຂົາ ເຄື່ອງເຂົາກໍຍັງຢູ່ ດຽວນີ້ເຂົາບໍ່ໄດ້ປະ. ອັນນີ້ພໍ່ເຈົ້າບໍ່ຜູ້ນີ້ນະ? ແມ່ນ. ໂອ້ ໄປຊະພີ່ນ້ອງ ໄປເບິ່ງເຮືອນໝ່ອງຊົນໝ່ອງເຊົາ ນ້ອງໆເພິ່ນຈັກເລັກຈັກນ້ອຍກ່ອນ. ຈ່າຍອັນນີ້ກ່ອນເນາະ ດຽວຈັກໜ້ອຍບັດລືມເດ້ຫາ. ຂອບໃຈເດີ. ໄດ້ 2 ໂລນັ້ນນະ. ທອນໃຫ້ 20 ພັນ. ເດ້ ນີ້ເດ້ ບໍ່ທອນກໍໄດ້ ຢ່າຫຼອກ. ບໍ່ ອັນນັ້ນລະກິນ ເອົາໄວ້ໃຫ້ນ້ອງເພິ່ນເລີຍກໍໄດ້. 40. ເຂົ້າໄລ່ກໍໄດ້ເຈ້. ເອົາລະ ອັນນີ້ບໍ່ຊຽງໃຫ້ເຈົ້າເດີ. ອັນຊື້ກໍຕ່າງຫາກ ອັນນີ້ບໍ່ຊຽງໃຫ້. ຂອບໃຈເດີ. ເອົາ ໂອເຄ ໄປ ດຽວຍ່າງໄປເບິ່ງເພິ່ນກ່ອນພີ່ນ້ອງ. ຂາຍຫຍັງປະເຄື່ອງ. ເນາະ ອັນນີ້ບໍ່ກະຕູບ ອັນນີ້ບໍ່? ໝ່ອງນອນນະ? ຢູ່ທາງຫຼັງ. ອ້າຍກໍອອກແລ້ວເດ້ ອ້າຍ ມ.3 ອອກ. ໂອ້ ເດີ່ນກວ້າງແທ້ນີ້ເນາະ. ໂດຍ ເດີ່ນອັນນີ້ ເດີ່ນອັນພໍ່ໃຫຍ່. ເດ້ ຕຳຜູກນຳອັນນີ້ເນາະ. ແມ່ນີ້ລະເຮັດ. ຕຳຜູກ ຕຳອັນນ່າ ເຮັດສິ້ນເນາະ. ຢູ່ບ້ານເຄີຍເດ້ ຄົວເດ້. ໄດ້ນອນຢູ່ນີ້ລະ. ແທ້ນະ. ໂອ້ ອັນນີ້ບໍ່? ອັນນີ້ເຄື່ອງລ້າງກໍໄດ້ ນີ້ເຂົາກໍເປີດຮ້ານສາວໄປກິນເດ້ ເອົາປະໃຫ້. ແທ້ນະ ໄປລະ ຍັງເຂົ້າໄປເບິ່ງໃຫ້. ຝົນຕົກແຮງ ອັນນັ້ນຫັ້ນ ຮືໝົດ ອັນນີ້ບໍ່ມີ ອັດປະເດ້. ຝົນຕົກກໍພຽງໝົດແລ້ວ. ຄັນຊິເວົ້າກໍແບບກະຕູບນະເນາະ. ໂດຍ ກະຕູບ ກະຕູບນອນ. ອັນນີ້ຂອງເຂົາແລ້ວນີ້ ພວກເຂົາໄປກຸງເທບຫັ້ນແຫຼະນີ້. ປະໃຫ້ເດ້ເນາະ. ເຈົ້າກໍນອນຢູ່ນີ້ບໍ່? ນອນຢູ່ນີ້. ທາງອັນນັ້ນເດ້ ທາງນ້ອງອາລິຕ້າເດ້? ນ້ອງກັບອັນອ້າຍຫັ້ນນອນຢູ່ຫ້ອງແຖວໂຕອັນ ຫຼານເຮັດອັນຫ້ອງຜູ້ສາວ. ອໍ ຍັບໄປຝັ່ງນັ້ນເນາະ. ໂດຍ ເດ້ ລາວເພິ່ນລະໄປກຸງເທບລະ ສົ່ງໃຫ້ນ້ອງນອນ. ໄປຊະເລາະ. ເດ້. ໂອ້ ເດີ່ນກວ້າງເນາະ. ອັນນີ້ໄດ້ໃສ່ເຮືອນຫຼັງໃໝ່ບໍ່? ເຮືອນເຈົ້າບໍ່ຫຼັງນີ້? ເຮັດແຕ່ຈັກກີ່ປີແລ້ວ ບໍ່ມີເງິນລະຢຸດ ໄດ້ 4-5 ປີນີ້ແຫຼະ. ອັນນີ້ໄດ໋. ໂອ້ ເຮັດໃຫຍ່ຢູ່ກະເລຍເຫັນເນາະ. ບໍ່ມີຢຸດ ບໍ່ມີ ແຕ່ນີ້ ອັນນີ້ແຫຼະ ຖ່າຍຮູບອອກ. ນີ້ ນີ້ຕານອນນີ້. ໂອ້ ຫ້ອງຜູ້ສາວນອນເນາະ ຂອງແຕ່ກີ້ຫ້ອງຜູ້ສາວເດ້. ຢູ່ນີ້ເຈົ້ານອນນະເນາະ. ແມ່ນ. ເຂົາອັນ ພວກຫຼານເຂົາຢຸດໃຫ້ເຂົານອນ. ຄືວ່າໝ່ອງທີ່ແບບເຂົາເຈົ້າເຄີຍເປີດຢູ່ນີ້ເນາະ. ໂອ້ ແຕ່ກີ້ຢູ່ເທິງພຸ້ນ ພວກຂຶ້ນໝົດ ຂຶ້ນບໍ່ໄດ້ ມັນລຸໝົດ. ອັນນັ້ນກໍເຮືອນບໍ່ ນັ້ນກະ? ໂດຍ ແຕ່ກີ້ກໍນອນຢູ່ເທິງລະ. ຫຼານຢູ່ພີ້ລະ ຢູ່ເທິງລະກໍລຸໝົດ ອັນນັ້ນລະກໍໄປນອນ. ໂດຍ ໂດຍ. ເຂົ້າໝົດລະ ເນາະ. ກໍຖືວ່າຕຽງເນາະ ໝ່ອງຊົນໝ່ອງເຊົານີ້ແຫຼະພີ່ນ້ອງ. ຂອງເຂົາປະໝົດ ພວກຫຼານປະໃຫ້ເດ້. ຄັນຊິວ່າກໍນອນໝ່ອງຂອງຄົນ ຍັງໝ່ອງຄົນອື່ນຢູ່ເນາະ. ຍັງບໍ່ໄດ້ແມ່ນໝ່ອງລາວນອນພີ່ນ້ອງ ທາງນ້ອງເພິ່ນນີ້. ທີ່ແຕ່ວ່າເຂົາບໍ່ມາ ເຂົາລະປະໃຫ້ເລີຍ. ຄັນວ່າລາວມານີ້ກໍຍ້າຍອອກໄດ້ນີ້ເນາະ. ດິນຫັ້ນດິນແມ່. ອໍ ດິນນະດິນເຈົ້າເນາະ. ໂດຍ ແລ້ວເຂົາລະມາເຮັດ ເຂົາລະໄປ ແລ້ວເຂົາອອກ ແລ້ວເຂົາລະປະໃຫ້ເລີຍ. ນີ້ຫາ. ໂດຍ ໂດຍ ເນາະ ຫານຝົນມາແລ້ວເນາະ. ຢາກໄປຫາເງິນເຮັດເຮືອນ. ຖາມ ຢາກໄປເຮັດວຽກຢູ່ໄທພຸ້ນຊັ້ນບໍ່? ແມ່ນ. ອ້າຍຢາກໄປຫັ້ນ ອ້າຍໄປຫັ້ນບໍ່ຮອດອາຍຸແລ້ວກໍມາ. ເທົ່າໃດອ້າຍ ອາຍຸເທົ່າໃດ? ອ້າຍຫັ້ນໄດ້ 16 ປີ. 16 ປີ. ໄປແລ້ວ ໄປຢືມເງິນຂີ້ດອກນຳເຂົາ 3,500 ເຮັດບັດໃຫ້ມັນ ແລ້ວກໍອັນ ໄປແລ້ວເຂົາບໍ່ເອົາ ວ່າອາຍຸບໍ່ເຖິງ ຍັງນ້ອຍໂພດ ສົ່ງມາອີກ ກັບມາຮອດໄປ 2-3 ມື້ນີ້. ແມ່ນແຫຼະເນາະ. ເອົ້າ ອັນນີ້ຊິໄປເຮັດວຽກໄດ້ຢູ່ບໍ່ສາເຮັດນີ້? ບໍ່ໄດ້ແຫຼະນີ້ເນາະ 12 ປີເນາະ. ບໍ່ໄດ້. ຢູ່ບ້ານນີ້ແຫຼະນີ້ກ່ອນ. ແລ້ວວ່າຊິໄປຢູ່ນຳຫຼານເຂົາເຮັດວຽກຢູ່ພຸ້ນເນາະ ຂາຍອາຫານນຳເຂົາເດ້ ພວກເຈົ້າຂອງມາຢູ່ໃນຮ້ານຫັ້ນ ບໍ່ໄດ້ ແລ້ວກໍມາ. ໂອ້ ຄັນຊິເວົ້າກໍເປັນລູກເຄິ່ງອັນສະຫວັນກັບແຂວງຫົວພັນເດ້ນີ້ເນາະ. ສະຫວັນເໜືອ. ຊຳເໜືອເນາະ. ໂດຍ. ໂດຍ. ແຂວງຫົວພັນ. ແຂວງຫົວພັນ ຊຳເໜືອ ພີ່ນ້ອງເອີຍ. ເມືອງຫົວເມືອງ. ເມືອງຫົວເມືອງ. ໂອ້ ເນາະ. ເມືອງຫົວເມືອງ. ໄປ ເອົາລະ ມາເບິ່ງ ພີ່ນ້ອງເອີຍເນາະ. ມີວຽກ ມີທາງໄປ ເອົາໄປໃຫ້ແດ່ເດີ ໄປລ້ຽງໃຫ້ແດ່ ຢາກຮຽນບໍ່ໄດ້ຮຽນ. ເຮັດງານຫັ້ນແຫຼະເນາະ ມີງານຄ້າຂາຍ ຕາມຮ້ານ ແບບຮ້ານຂາຍເຄື່ອງຂາຍຫຍັງເນາະ ເພິ່ນວ່ານັ້ນກະ ແຕ່ວ່າຄືບ້ານເຮົາເນາະ ຄືເຮົາຮູ້ຫັ້ນແຫຼະ. ນັ້ນແຫຼະພີ່ນ້ອງເອີຍເນາະ. ໄປຫັ້ນແຫຼະເນາະ ດຽວ ເອົາ ມີແຕ່ວ່າຫັ້ນແຫຼະ ຂອບໃຈຫຼາຍໆເດີ ອັນເອື້ອຍເດີ. ໂດຍ ຂອບໃຈ. ໂດຍ ແລ້ວເຮົາກໍຊິຍິງຕົງໄປຕົວແຂວງພຸ້ນກ່ອນ ບັດນີ້ລົງສະຫວັນພຸ້ນແຫຼະພີ່ນ້ອງເອີຍ. ເອົາເດີ ເດີ. ໂດຍ. ເອົາ ສູ້ໆເນາະ ເປັນກຳລັງໃຈໃຫ້ທາງນ້ອງອະດິຕາເນາະ. ໂດຍ ແມ່ນ. ອະດິຕາ ຫຼືວ່າອະດິຕາກໍໄດ້ເນາະ ປະມານນີ້ແຫຼະ ໂດຍ ພີ່ນ້ອງ. ໂດຍ ເອົາ ໄປຮຽນຫາ ສອງຈິດສອງໃຈຢາກອອກ ໄປຮຽນບໍ່ມີເງິນທຶນໄປຮຽນ ບໍ່ມີຄ່າເລີນແຕ່ລະເດືອນ ບັດໝູ່ບັດໄປ ຕົນເອງບໍ່ໄດ້ໄປຫັ້ນນະ. ຕົ້ນລູກຢູ່ ພາກັນຈົ່ມຜົວເມຍ ເປັນທີ່ຕົ້ນລູກເນາະວ່າ. ໂດຍ ບໍ່ ຄັນນັ້ນກໍຮຽນຈົບຈັກ ມ.7 ຊະເນາະ ຄັນວ່ານັ້ນກໍ ຖ້າບໍ່ມີທຶນໃຫ້ຮຽນ ຮຽນຈົບຈັກ ມ.7 ແລ້ວຈັ່ງໄປຕໍ່ເນາະ. ລູກກໍລູກຍັງນ້ອຍໝົດສອງຄົນ ໄປ ສົມມຸດພໍ່ໄປກໍຄືກັນ ມັນຍາກ ບໍ່ມີໄປ ໄປໄກ ໄປຢູ່ໄປບໍ່ຄ່ຳ ບັດຢ້ານຄືມື້ນັ້ນເພິ່ນໄປແລ້ວໄປບໍ່ຄ່ຳຫາ ມີຄົນບໍ່ເຕັມຫັ້ນ ຈັກຄົນດີຄົນຮ້າຍເນາະ ມາແລ້ວກໍມາຈອບ ຢູ່ສອງຄົນ ຫາບັດຢ້ານບັດປ່ຽວເດ້ເນາະ. ເຮືອນຫຼັງນັ້ນເຂົາກໍໄປກຸງເທບເດ້ເຮືອນ. ບໍ່ ຄັນວ່າຄືອັນນ່າ ພໍ່ໄປເຮັດວຽກນີ້ ເຈົ້າກໍຢູ່ສອງຄົນບໍ່? ສອງຄົນ. ເອີ ປ່ຽວເດ້ເນາະ. ປ່ຽວ. ມື້ນັ້ນເປັນຕາຢ້ານ 4 ໂມງຫັ້ນ ເຫັນຫັ້ນ ມາແລ້ວກໍມາຈອບນີ້ແຫຼະ ມາເຮົາຍັງເຮົາກໍລຸກແລ້ວ ແມ່ລຸກຜູ້ດຽວ ແລ້ວກໍມາຈອບຢູ່ນີ້ລະ ຄົນເຂົາວ່າຫັ້ນ ພວກນາຍຫັ້ນວ່າໄປຊວນເຂົາ ບໍ່ແມ່ນຄົນຂີ້ບ້າ ເຂົາວ່າຊີ້ລະ ເຂົາມີອັນເຮັດບໍ່ດີນຳເຮົາ ບັດມາລີຢູ່ປົກໆ ບັດແມ່ເບິ່ງອາລີ ມັນກໍລີ ບັດແມ່ໜີໃຫ້ເພິ່ນກໍມາສ່ອງເບິ່ງ. ໂອ້ຍ ແມ່ນແລ້ວ ຢ້ານເຂົາເຈົ້າມາຈອບເບິ່ງເນາະ ມາຈອບມາໝາຍເບິ່ງ. ເຂົາຮູ້ເຮົາບໍ່ມີຜູ້ຊາຍ. ໂອ້. ແມ່ກໍຢ້ານ ແລ້ວກໍໂທຫາພໍ່ ແລ້ວພໍ່ກໍມາ ພໍ່ກໍໄປບໍ່ຄ່ຳແລ້ວ ໄປ 2-3 ເດືອນ. ໄປທາງໃຫຍ່ຢ້ານ. ບໍ່ ມັນໜຶ່ງມາ ມັນເປັນທາງໃຫຍ່ກັບເຮືອນບັດຫ່າງໝູ່ແດ່ເນາະ. ຫ່າງໝູ່ແດ່ ໄກຊັບ ມັນບໍ່ແມ່ນໝູ່ບ້ານເນາະ. ມີແຕ່ຄົນແຖວນີ້ຫັ້ນ ຢູ່ທາງຫຼັງກໍມີເຮືອນພຸ້ນ ບັກແລ້ວພໍ່ລາວກິນອັນນັ້ນ ທັງພໍ່ທັງລູກ ເຂົາກໍຢ້ານເນາະ. ໂອ້ ພໍແລ້ວຊະເນາະ. ເຂົາກໍກິນ ເຂົາກໍຢ້ານຄືກັນ. ແລ້ວແຫຼະຊະເນາະ. ແຖວນີ້ມີແຕ່ຄົນອັນນັ້ນໝົດໄດ໋. ກ່ຽວກັບແບບອັນນີ້ເນາະ ແນວບໍ່ດີນະພີ່ນ້ອງ. ໂອ້ ລະວັງເດ້ເນາະ ຕ້ອງລະວັງ ຕ້ອງອັນນີ້ນຳ. ໄປໃສຄືເຂົາກໍວ່າໄປໃສບໍ່ໄດ້ປະດອກ ອັນນີ້ໄປໃສເອົາໄປນຳ ບໍ່ໄດ້ປະຈັກ ເທື່ອ. ແມ່ນຫັ້ນແຫຼະເນາະ. ອັນໃຜຢູ່ ອັນຄົນໄທດອກ ລະພື້ນຮ້ານຕະດຸງ ລະບອກວ່າ ໄປໃສເອົາໄປນຳເດີ ວ່າປະເພິ່ນຕົ້ນລະ ອັນນີ້ໄປນຳເພິ່ນໄວ້ຕົ້ນບໍ່ໃຫ້ໄປ. ຕົ້ນເຈົ້າກັບລີຕາຢູ່ສອງຄົນ ຢ້ານປ່ຽວ ເຂົາວ່າປ່ຽວ. ໂດຍ ເອົາ ຫັ້ນແຫຼະເນາະ ມີແຕ່ວ່າ ໂດຍ ເນາະ ຢູ່ດ້ວຍຄວາມປອດໄພເນາະ ລະມັດລະວັງຫັ້ນແຫຼະພີ່ນ້ອງເນາະ. ຢູ່ດີມີແຮງ ຫາເງິນຫາຄຳໃຫ້ໄດ້ເດີ. ໂດຍ ເນາະ ໂອ້ ເນາະ ເອົາ ສູ້ໆຫຼ້າເດີ. ໂດຍ. ດຽວໄປມາຫາສູ່ກັນນັ້ນກໍຊິມາຢ້ຽມຢາມເນາະ. ໂດຍ. ແຕ່ວ່າຫາກຄືເວົ້າໄດ້ພີ່ນ້ອງ ນານໆທີ ເພາະສ່ວນຫຼາຍເຮົາຢູ່ເຊໂປນພຸ້ນ. ມື້ອັນຟ້າລົມແຮງ ອັນນີ້ຮືໝົດແມ່ເອີຍ. ໄປເບິດເລີຍບໍ່? ຢາກໄປມຸງເຮືອນ ເຮົາມຸງຊື່ໆນະແມ່ເນາະ ເຮົາກໍເຂົ້າໄປຢູ່ເພິ່ນວ່າ. ອັນນັ້ນກໍຍັງຂາດຫຼັງຄາແລ້ວເນາະ. ໂດຍ. ໂອ້ ຍັງຫຼາຍເລີຍນະເນາະ. ພວກຂຶ້ນໝົດອັນນັ້ນຫາ. ດິນບລັອກມີແລ້ວ ຄົບແລ້ວດິນບລັອກຫາ. ຫາກບໍ່ມີເງິນໃຫ້ເຂົາກໍ່ ບໍ່ມີເງິນຕໍ່ເຕີມເພີ່ມໄປອີກເນາະ. ຕະຫຼາດອັນຮືໝົດອັນນີ້ແມ່ ໄປເຮັດມຸງອັນນີ້ຫາ. ແມ່ຂຶ້ນໄປເອົາໄມ້ເອົາຫຍັງເຕັງໝົດ ອັນນີ້ມັນຮືໄປໝົດເນາະ ຝົນຕົກແຮງເດ້ເນາະ. ແມ່ມີເງິນເດ້ ເຮັດອັນ ຖ້າຈະຢູ່ເນາະແມ່ເນາະ ເຮົາບໍ່ໄດ້ອັນນັ້ນຫັ້ນ ເພາະວ່າໃຫ້ມຸງແລ້ວເຮົາກໍໄປຢູ່ ເພິ່ນວ່າ. ໂດຍ. ກັບອ້າຍ. ເອີ ລາວກໍຍັງຮູ້ຈັກວ່າຢາກຊ່ອຍເນາະ. ໂອເຄ ໂອເຄ ໄປຊະເນາະ ມີແຕ່ວ່າຫັ້ນແຫຼະ ເຮົາເດີນທາງກ່ອນເດີ. ເອົາເດີຫຼ້າເດີ ຢູ່ດີມີແຮງເນາະ. ໂຊກດີເດີ ໂຊກດີ. ເອົາ ສະບາຍດີເນາະ. ສະບາຍດີ. ໂອ້ຍເນາະ ຄັນຖືກນີ້ ຈັກ 45 ຕື້ເນາະ. ປາດໂທ້ ພີ່ນ້ອງ ຊິໄດ້ຫຼາຍເຕີບຢູ່ດອກເນາະ. ຊິຖືກຫຼາຍເຕີບຢູ່ດອກ. ເອົານະບາດຜົມໃຫ້ແດ່. ໂອເຄ ໄປຫັ້ນລະເນາະ ຈະວ່າມີຄົນມາຊື້ເຄື່ອງຢູ່ບໍ່ຈັກ. ມາ ເອົາລະພີ່ນ້ອງເນາະ ມີແຕ່ວ່າດຽວບໍ່ຊຽງກໍຈະໄປປ່ອຍອັນນີ້ກ່ອນພີ່ນ້ອງ ປ່ອຍທາງຫຼວງປູ່ກ່ອນ. ມີແຕ່ວ່າອັນພຸ້ນລະ ດຽວໄປພົບເຈີກັນຢູ່ປ່າອີກເນາະພີ່ນ້ອງເນາະ. ມາຢ້ຽມມາຢາມທາງແມ່ຄ້າຊາວຂາຍເນາະ ແຕ່ວ່າພົບເຈີກັນກໍໄດ້ພູດຄຸຍ ສຳຜັດນີ້ນະ ສົນທະນາເນາະ ທາງນ້ອງອາດິຕາພີ່ນ້ອງ ຂາຍເຄື່ອງຊ່ອຍແມ່ຫາເງິນຮຽນເນາະ ຊ່ອຍກັນວ່າຊັ້ນ. ເອົາ ເອົາລະເດີພີ່ນ້ອງເນາະ ດຽວໄປຕໍ່ກັນອີກຢູ່ປ່າກ່ອນບາດນີ້ພີ່ນ້ອງເນາະ. ໄປເນາະ ເພງ ຫາເຫັດ ຫາເຫັດ. ໄປ ມາພີ້ກ່ອນກໍໄດ້. ກໍບໍ່ເຖິງກັບຫຼົງເນາະ ແຕ່ວ່າເປັນໂຄກອະ. ຮະ ບໍ່ ນີ້ໄດ້ຢູ່ດອກ. ເປັນແຕ່ມີເຫັດປວກແທ້ນີ້ເນາະ ໂຄກແບບນີ້. ເຫັດປວກຄົງຊິຫຼາຍຊ້ຳ. ແລ້ວກໍເປີດໃບໄມ້ມາອີກ ເຫັນເຫັດປວກວະ. ໂດຍ ອ່ະ ພີ່ນ້ອງເນາະ ກະເປັນ ພໍ່ຊຽງຊິປ່ອຍອັນນີ້ກ່ອນ. ໄດ້ຢູ່ດອກ ເດີ ນີ້ແຫຼະ ໄປທາງໃດກໍນັ້ນແຫຼະເນາະ. ມາເດີເນາະ. ອ່ະ ໄປລູກໄປເລີຍ. ໄປແລ້ວ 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 ບາຍບາຍ ບາຍບາຍ ພີ່ນ້ອງເນາະ. ເອົາບຸນມາຝາກພີ່ຝາກນ້ອງນຳກັນອີກເນາະ ພີ່ນ້ອງເນາະ. ພໍດີ ອັນນ່າ ຮ່ວມທຳບຸນນຳກັນເນາະ. ພໍດີພົບເຈີທາງນີ້ແຫຼະພີ່ນ້ອງເອີຍເນາະ. ອັນນີ້ເອົາໄວ້ນີ້ແຫຼະເນາະ. ເຈົ້າໄປໃສ່ເຄື່ອງໃສ່ຂອງກໍໄດ້. ໄປ ເຮົາບັດນີ້ເນາະ ກໍຖືວ່າແວະຢ້ຽມຢາມທາງນ້ອງອາລິຕ້າ ພີ່ນ້ອງເນາະ. ທີ່ແລກນ້ອງເພິ່ນກໍຫາເງິນຮຽນຊ່ອຍທາງຄອບຄົວຂອງຕົວເອງນຳເນາະ ຄັນຊິເວົ້າກະ. ແລ້ວເຮົາກໍມາພວກນີ້ ບໍ່ຊັ້ນກໍຊື້ອັນນ່າທາງ ຊິເວົ້າແນວໃດພີ່ນ້ອງເອີຍເນາະ ວ່າຊິວ່າບໍ່ງູກໍບໍ່ແມ່ນເນາະ. ເອົາ ເວົ້າເປັນຫຼວງປູ່ນີ້ແຫຼະພີ່ນ້ອງ ບໍ່ຊຽງນັບຖືແບບນີ້ເນາະ. ຫັ້ນແຫຼະເນາະ ສາທຸອະນຸໂມທະນາບຸນນຳກັນເດີພີ່ນ້ອງເດີເນາະ. ເອົາເນາະ ລາພີ່ລານ້ອງໄປກ່ອນບັດນີ້ເນາະ. ດຽວຊິເອົາລົດເຂົ້າໄປເຊັກກ່ອນພີ່ນ້ອງເອີຍ ເອົາໄປລ້າງກ່ອນ. ຕັ້ງແຕ່ຂຶ້ນໄປບຸກລຸຍງານຢ່າງດຽວກໍບໍ່ມີເວລາເນາະພີ່ນ້ອງເນາະ. ໄປເນາະ ບາຍບາຍເດີພີ່ນ້ອງເດີເນາະ. ສະບາຍດີ ສະບາຍດີພີ່ນ້ອງເນາະ.